ຮະ? ໄປສວນມັນ ຮ້ອນ. ໄປແຕ່ເຫິງໄດ໋. ຮະ? ໄປແຕ່ເຫິງ ຫາກໍໄປ ໄປແຕ່ເຫິງ. ເອົາ ເອົາ ເອົາພ້າ ເອົາສຽມ ເອົານ້ຳໄປນຳບໍ່? ເບິດນ້ຳຕຸກໜຶ່ງພີ່ນ້ອງເອີຍ. ຂ້ອຍບໍ່ໄດ້ກິນຊ້ຳນ້ຳ. ມັນເປັນຫຍັງ? ບໍ່ໄດ້. ໃຜກິນ? ມັນເຫ່ຍບໍ່? ມາແຕ່ເສຍຫຍ້າພີ່ນ້ອງເອີຍເນາະ ມື້ນີ້ ສົງໄສໄປແຕ່ເຊົ້າພຸ້ນບໍ່ນີ້. ໂອ້ ພີ່ນ້ອງເອີຍເນາະ ແມ່ບໍ່ໄດ້ໄປບໍ່? ລູກໄປບໍ່ມື້ນີ້? ເອົາ ພີ່ນ້ອງເອີຍເນາະ ທາງນັ້ນເພິ່ນພັກທ່ຽງລະ ພັກ 11 ໂມງເນາະ. ເອົາ ທາງນີ້ກໍຂາຍໄກ່ເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ໂອ້ ໄປຫາໜໍ່ໄມ້ ຫຼືໄປເສຍຫຍ້າ? ຮະ? ຫາໜໍ່ໄມ້ ໄດ້ບໍ່? ຈົວະບັງ ຈົວະບັງບໍ່ໄດ້ບໍ່? ໂອ້ ໃຫ້ໜໍ່ໄມ້. ບໍ່ໄດ້ໄປຫາໜໍ່ໄມ້ ໄປສວນມັນ. ຮະ? ໄປສວນມັນ ຮ້ອນ. ໄປແຕ່ເຫິງໄດ໋. ຮະ? ໄປແຕ່ເຫິງ ຫາກໍໄປ ໄປແຕ່ເຫິງ. ເອົາ ເອົາ ເອົາພ້າ ເອົາສຽມ ເອົານ້ຳໄປນຳບໍ່? ເບິດນ້ຳຕຸກໜຶ່ງພີ່ນ້ອງເອີຍ. ຂ້ອຍບໍ່ໄດ້ກິນຊ້ຳນ້ຳ. ມັນເປັນຫຍັງ? ບໍ່ໄດ້. ໃຜກິນ? ມັນເຫ່ຍບໍ່? ຖາມບໍ່ໄດ້ ໃສ່ບໍ່ໄດ້. ໃຜໃສ່ບໍ່ໄດ້? ຮະ? ໄປກັບບໍ່ໄດ້ກໍໄປບໍ່? ຮະ? ແລະ ບໍ່ໄດ້ໄປນຳ. ລາວເມືອ ລາວຄືເມືອ ລາວຮ້ອນແດດບໍ່? ເສຍຫຼາຍໆຢູ່ບໍ່? ຮະ? ບ່ອນກໍຫົກ ບ່ອນກໍບໍ່ໄດ້ຫົກ. ເອົານີ້ໃໝ່ກ່ອນ ບ່ອນຫົກ ບ່ອນບໍ່ຫົກ. ເນາະ ຮ້ອນຕິເພິ່ນ ເບິ່ງໜ້າ. ເອົາເນາະ ພໍດີເພິ່ນຂີ້ຝຸ່ນຕິດແດ່ພີ່ນ້ອງເອີຍ ຫິວນ້ຳ ເອົານ້ຳມາກິນແດ່. ເບິດຕິ ເອົານ້ຳໄປກໍໄດ້. ນ້ຳນີ້ຂ້ອຍບໍ່ໄດ້ກິນ ບໍ່ໄດ້ກິນຜູ້ດຽວ. ບໍ່ໄດ້ກິນຜູ້ດຽວບໍ່? ເຕັມນີ້ບໍ່ໄດ້ກິນ. ອໍ ນ້ຳຫຍັງນີ້? ນ້ຳອັນນີ້ຕິ ລາວຮູ້ຢູ່ບໍ່ວ່ານ້ຳຫຍັງ? ລາວບໍ່ໄດ້ກິນ. ໄດ້ຫຍັງ? ໂອ້ ເນາະ ຮ້ອນຕິເພິ່ນ. ທາງນັ້ນເພິ່ນກຳລັງກິນເຂົ້າເນາະ. ໄດ້ກິນເຂົ້າຊ້ຳແລ້ວ? ຍັງບໍ່ໄດ້ກິນ. ຮະ? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນຊ້ຳ? ຄືບໍ່ກິນ? ບໍ່ມີກິນ. ບໍ່ມີແນວກິນ. ເອີຍເນາະ ມີແນວກິນຊ້ຳຕອນເຊົ້າຕິ. ຍັງຕອນເຊົ້າໄດ້ບໍ່ ຫຼືວ່າແນວໃດ? ບໍ່ໄດ້ກິນ. ຫຶ? ບໍ່ໄດ້ກິນ. ເອົາ ຄືບໍ່ກິນກ່ອນ ຈັ່ງໄປເສຍຫຍ້າ ບໍ່? ຊິໄປອີກບໍ່ນີ້ ຕອນແລງ? ຕອນແລງໄປຢູ່. ຮະ? ແຕ່ວ່າໄປອີກຕອນນີ້ບໍ່ໄດ້ ຂ້ອຍຫາກໍມາ ມັກເມື່ອຍ. ເມື່ອຍເດ້ ບໍ່ໄດ້ແດດປານໃດນະ ຝົນຊິຕົກເລີຍ. ໂອ້ ຮະ? ຫາກໍເມື່ອກີ້ນີ້ບໍ່ໄດ້ແດດ. ບໍ່? ວ່າມັນຄຶ້ມໆ ຝົນຊິຕົກເນາະ. ມັນຮ້ອນພີ່ນ້ອງເອີຍ. ບໍ່ໄດ້ບິດບໍ່ ເວລາຈະນັ່ງເສຍນະ ລຳມັນນະ ມັນຄືສູງຢູ່. ຢືນເອົາບໍ່ຊະ? ບໍ່ຕິ. ບໍ່ໄດ້ນັ່ງອັນນ່າ ບິດອັນມັນຕົ້ນບໍ່? ໂອ້ ອັນວ່າເຮົາຢືນເສຍເອົາບໍ່? ບໍ່ໄດ້ຢືນ. ເຮົານັ່ງເອົາລະວ່າ ນັ່ງໄປເລື້ອຍໆ ແບບນັ່ງຍ້ອນເນາະ. ມັນກໍບິດຢູ່ຕິ ລຳມັນຕົ້ນນະ ຫົວນະ. ຖ້ວມຫົວແລ້ວລະວ່າ ບໍ່ຮ້ອນປານໃດຕິເນາະ. ມັນກໍບໍ່ຮ້ອນປານໃດຕິ. ຮ້ອນແຫຼະເນາະ. ຮ້ອນບໍ່? ໃຜຊິບໍ່ຮ້ອນ? ມັນມີລົມຕິ. ເນາະ ຮ້ອນພີ່ນ້ອງເອີຍເນາະ ອົບອ້າວ. ຮ້ອນ ແດດນີ້ມັນຄຶ້ມເດ້ມື້ນີ້ ເອົ້າເດ້ ບໍ່ມີລົມເນາະ. ແມ່ບໍ່ໄດ້ໄປມື້ນີ້ເນາະ. ເຈົ້າໄປ ນີ້ຄ່າອາເລຍ ອາເລຍຂາດແມ່ບໍ່ໄດ້ເນາະ ອາເລຍຂາດແມ່ນີ້ແມ່ນໄຫ້ແລ້ວເນາະ. ໂດຍ. ເຈົ້າໄດ້ຂາດແມ່ໄຫ້ບໍ່? ບໍ່. ອ້າວ ໄປສວນມັນຊື່ໆ ບໍ່ໄດ້ໄຫ້ຕິ. ຢ້ານວ່າເນາະ ບໍ່ເຫັນແມ່ລຳຄາວໄຫ້ຄືອາເລຍເອາະ. ບໍ່ ບໍ່ໄຫ້ເນາະ. ບໍ່ຝັນ. ນີ້ ເຫັນບໍ່ນີ້ ນີ້ຊວນລາວນີ້ນະ ນີ້ລາວໄປອັນນ່າ ຫຍັງເສຍຫຍ້າຊ່ອຍນີ້ ຍ່າງ ອັນນີ້ລາວຮ້ອງເພງນະ ຍ່າງກັບໄປກັບມາເບິດມື້ເວັນເລີຍພີ່ນ້ອງເອີຍນີ້ນະ. ຄົນ ອັນນີ້ເພິ່ນເຮັດເກາະໃຫ້ເພິ່ນ ເພິ່ນອັນນັ້ນນະເນາະ ຍ່າງກັບໄປກັບມາ ຂະຫຍັນຍ່າງອີ່ຫຼີພີ່ນ້ອງເອີຍ. ຮ້ອນແຮງພີ່ນ້ອງເອີຍເນາະ ເສຍຫຍ້າ ເສຍບ່ອນໃກ້ໆ ອັນບ່ອນອັນກະຕຸບ ອັນຊ່າງເພິ່ນກິນເຂົ້າຫັ້ນບໍ່? ຊຸດຢູ່ບໍ່ລອບໜຶ່ງ? ບໍ່ຊຸດຊ້ຳ ເມື່ອຍກ່ອນ. ຄືທາງນີ້ ຮະ? ມັນຫົກກວ່າ ແບບນີ້ ຫົກແບບນີ້ ກວ່ານີ້ ແລະ ບ່ອນກໍຫົກ ບ່ອນກໍບໍ່ໄດ້ຫົກ ບ່ອນກໍຫົກ ບ່ອນກໍບໍ່ຫົກ. ແລງເຮົາໄປອີກເນາະ ໄປຕອນນີ້ບໍ່ໄຫວບໍ່ຕອນ? ບໍ່ໄຫວແລ້ວ ຫິວເຂົ້າຄືກັນ ຫິວເຂົ້າແລ້ວ. ຢາກເຂົ້າເລີຍ ບໍ່ມີຫຍັງກິນຊ້ຳບັດນີ້. ເຮັດຈັ່ງໃດ ຊິກິນກັບຫຍັງບັດນີ້ ຄິດວ່າ? ບໍ່ຮູ້ ຕົ້ມໝີ່ ຕົ້ມໝີ່ ຈຸໄຟໄໝ? ຈຸໄຟ ຈຸ ຕົ້ມໝີ່ກະ ຖາມແມ່ໄຟກ່ອນ ຮະ? ໄປເອົາກັບໄຟກ່ອນ. ຫິວແຮງບໍ່? ຫິວ. ບໍ່ຈຸກໍໄດ້ຊະ. ຮະ? ບໍ່ຈຸກໍໄດ້ ບໍ່ຈຸກໍໄດ້ ຄັນຫິວແຮງ. ຫິວເຂົ້າ. ດຽວເບິ່ງ ດຽວໄປເອົາອັນ ມີປີ້ງຢູ່ ປີ້ງນັ້ນມາໃຫ້ມາ. ວ່າຊິເອົາໄປຈຸໄຟ ມີຢູ່ປີ້ງໜຶ່ງ ເອົາ ແກ້ຫິວ ພໍມີແຮງເນາະ ເສຍຫຍ້າມັນເມື່ອຍໆ ດຽວຈຶ່ງກິນ ໃຫ້ມັນອັນນ່າ ເຊົາເມື່ອຍກ່ອນ ກິນເນາະ ເພາະວ່າເຮົາມາເມື່ອຍໆ ກິນເຂົ້ານີ້ ເຮົາຟ້າວເດ້ ແຄ້ນເດ້. ຫຍັງເພິ່ນເວົ້າ ເຫັນບໍ່ ອັນນີ້ຫຍັງ ອັນເພິ່ນລະ ອັນໃນອັນນ່າ ບົດຮຽນນະ ກິນໄວຟ້າວໂພດ ມັນໃຫ້ໂທດອີ່ຫຍັງ ອີ່ຫຍັງວະ ໃຫ້ແຄ້ນຫັ້ນເດ້. ຍັງອ່ະ ຄືຫົວຫຍຸ້ງກະຕຸງໄວ້ຢູ່ທາງໃດ ມີຄົນຊິເຂົ້າໄປຫາ. ຮະ? ເອີຍເນາະ ຊ່າງເປັນ. ເອົາໂທລະສັບໃຫ້ເຈດີກ່ອນ. ຮະ? ເອົາໂທລະສັບໃຫ້ເຈດີ. ທາງນ້ອງຊາຍເນາະ ມາຖ່າຍຄລິບເນາະ ແມ່ນພໍ່ມາກໍແມ່ນລາວບໍ່ໄດ້ມາເນາະ ເມື່ອໃດລາວມາກໍພໍ່ບໍ່ໄດ້ມາເນາະ. ຕຸກກະຕາຫຼົ່ນ ຕຸກກະຕາຫຼົ່ນເນາະ. ໂທລະສັບເຈົ້າ. ໂອ້ຍ ຂ້ອຍອຸດສ່າມອບໂທລະສັບໃຫ້ເລີຍ. ເປັນຫຍັງຈະວ່າເຮີ້ຍ ຄືຫົວຫຍຸ້ງແທ້. ຫົວຫຍຸ້ງນະ. ຂ້ອຍລົ້ມ. ລົ້ມ ຕາຍ. ເຂົາດຶງຂ້ອຍ. ໃຜດຶງນະ? ໄດ້ແລ້ວແມ່ຕຸກຕາ. ເອົາມັດ ມັດ ມັດເນາະ ຫົວຫຍຸ້ງກະຕຸງຢູ່. ນ້າບ່າວ. ຮະ? ມີຫຍັງ? ນີ້ໃດ? ແຕ່ວ່ານ້າບ່າວຫຼໍ່ແທ້ມື້ນີ້. ເຈົ້າຄືງາມແທ້ມື້ນີ້. ເອີຍ ຂ້ອຍວ່າບໍ່ໄດ້ວ່ານ້າບ່າວເດ້. ຮະ? ພຸ້ນ ຂ້ອຍວ່າບ່າວນີ້. ໂດຍຫຍັງນະ? ຮະ? ບໍ່ ນ້າບ່າວຄືຫຼໍ່ແທ້ມື້ນີ້. ໂອ້ ມາລ້ຽງຢູ່ລະ ໃນ ຫຼໍ່ ຫຼໍ່ຕັ້ງແຕ່ເກີດ. ໂດຍ. ໂອ້ ໝໍນີ້ເນາະ ປີ້ງນັ້ນມາໃສ່ຫູດັງກັນຢູ່. ໝໍນີ້ຈະເປັນຫຍັງ? ລ້ຽງເປັນວ່າແລ້ວເນາະ. ເນາະ. ອ້າວ ໂອ້ ລ້ຽງນຳໄປໜ້ອຍໄດ້ ໄປດິ ອ້າວ ເອົາໃຫ້ໃຈດີ ລາວ ຈະໄດ້ຖືກຫູດັງບໍ່ວຸ້ນນະ ບໍ່ວຸ້ນ. ຈະໄດ້ຢາກກິນ ຈະໄດ້ເອົາຂີ້ມູກບໍ່ວຸ້ນນະ ຕິດ ຕົວເອງເອົາມານັ້ນເນາະ. ເຮັດດີໆ ເຮັດດີໆ ມັນຊິເສຍຫຍ້າ ເຫັນບໍ່ນີ້? ເຫັນໜໍ່ໄມ້ວານນີ້ ເອົາໄດ້ບໍ່? ຍັງ ບໍ່ໄດ້ ເອົາໄປຂຸດເອົາເນາະ. ໄປຫາໜໍ່ໄມ້ໄປ ຈະໄດ້ກ່ອນເດີ. ມື້ວານ ໂອ້ ນ້າບ່າວ ກິນຕົ້ມໄກ່ຂ້ອຍນີ້ຊື່. ໃສ? ນະ ນ້າບ່າວເຮັດເດີ. ເອົາເຮັດໃຫ້ໃຜກິນ ເຮັດໃຫ້? ອ້າວ ເຮັດໃຫ້ທີມງານ. ໄກ່ຫຍັງ? ໄກ່ບໍ່ຮູ້. ເອົ້າ ໄກ່ໜຽວບໍ່? ໄກ່ເຮົາ ແມ່ນ ບໍ່ໄດ້ຢູ່ແບບເອົາມາ. ໄກ່ລາວຕາຍບໍ່? ບໍ່ ບໍ່ນະ ລັກໄປ ມັນຕາຍທີ່ເຮົາຊື້. ຂະໜາດແລ້ວໄກ່ລາວຕາຍບໍ່? ແມ່ນ. ຕາຍແຕ່ວານນີ້ ມື້ເຊົ້ານີ້. ມັນບໍ່ເນົ່າບໍ່? ວັນເສົານີ້. ເອົາ ເຮັດ ດຽວຊິເຮັດ. ໂດຍ ລົກຂົນໄດ້ ລົກແລ້ວ ເຂົາເຮັດຮຽບຮ້ອຍແລ້ວ ແຕ່ເຂົາແຊ່ ຍັງແຊ່ຕູ້ເຢັນ. ໂອເຄ ໄດ້ ໄດ້. ບ່າວໄປຊື້ຜັກເດີ ຂ້ອຍຊື້ມາ 160,000. ໃຫຍ່ບໍ່? ໃຫຍ່ແຫຼະ ຊ່ຳນີ້. ໂອເຄ. ເຈົ້າຢາກກິນແບບໃດ? ແບບໃດ? ແບບຕົ້ມບໍ່? ຕົ້ມແບບຜັກໆ ແລ້ວກໍຕົ້ມເນາະ. ລ້ຽງ ສົດເນາະ. ໄດ້ ເບິ່ງ ເອົາ ລ້ຽງວ່າຊິຕົ້ມໄກ່ເນາະ. ແລ້ວຊິຕົ້ມໄກ່ ໄກ່ຕຸ້ຍບໍ່? ແລ້ວຈະໄກ່ຫຍັງແລ້ວ ບໍ່ເຫັນຄືກັນເນາະ. ວ່າແຕ່ຈີດີເຈົ້າຄືງາມແທ້ມື້ນີ້ເນາະ. ເອົ້າ ສາວສວນມັນ. ບໍ່ໄດ້ເອົາ. ວ່າແຕ່ນ້າບ່າວ ໜ້າຕານ້າບ່າວຄືດຳໝົດແທ້ນີ້ ຄືຄົນໄດ້ນອນ. ມັນດຳແຕ່ເກີດ. ໂດຍ ແຕ່ຂ້າງນີ້ຊິດຳຫຼາຍກວ່າ. ຂ້າງນີ້ຊິດຳ. ແມ່ນບໍ່? ແຕ່ຂ້າງນີ້ມັນດຳແຕ່ໃຕ້ຄຳຕາ. ເຮັດໄດ້ຊະ ມັນບໍ່ໄດ້ທາຄຣີມທາຫຍັງຄືເຈົ້າເນາະ. ຄືບໍ່ໄດ້ທາຫຍັງ ເຈົ້ານະ. ເອົາ ບໍ່ໄດ້ທາຄຣີມ. ຕື່ນມາແລ້ວມີແຕ່ອັນນ່າ ເອົາແປ້ງໂປະເນາະ ຂາວເນາະ ເນາະ. ຂ້ອຍບໍ່ໄດ້ທາເລີຍ. ຂ້ອຍ ເຮົານະ ຂ້ອຍເຊັດກໍໄດ້ນະ ຂ້ອຍເອົາເຊັດນີ້ກໍໄດ້ ມາເຊັດໃສ່ເສື້ອຂາວນະວ່າ. ເຊັດໃສ່ເສື້ອຂາວຈະດີກໍໄດ້ ເຊັດໜ້າຈະດີກໍໄດ້. ຫຼຸດບໍ່ໄດ້ເຊັດນີ້ນະ. ເອົາ ຫຼຸດເອົາ. ນີ້ໜ້າຂ້ອຍນະ ໜ້າຂ້ອຍ ນີ້ ເນາະ. ມັນເຕຍໃນກະດາດຈະຫຼຸດ. ບໍ່ມີ ບໍ່ເຫັນມັນເຕຍ. ບໍ່ມີ ເຫັນບໍ່? ບໍ່ມີເນາະ. ຂ້ອຍບໍ່ໄດ້ທາ. ເອົ້າ ນີ້ມັນເມືອດ. ອັນນີ້ ນີ້ທາບໍ່ນີ້ນະ? ບໍ່ໄດ້ທາ ນີ້ນະບໍ່ໄດ້ທາ ແຕ່ຕານະຍອມຮັບວ່າ ອັນນັ້ນກໍເນາະ ທາແຕ່ຕອນເຊົ້າເນາະ. ທາຕາເນາະ. ທາຕາ ທາໃຫ້ມັນດຳບໍ່? ບໍ່. ທາແລ້ວມັນເປັນຫຍັງມັນ? ທາໃຫ້ມັນງາມ ໃຫ້ມັນງາມ. ກໍໄດ້ຊິທາ. ເຮັດໄດ້ຊະເນາະ. ບໍ່ງາມແລ້ວ ເຮົາເຮັດໃດກໍບໍ່ງາມແລ້ວເນາະ. ມ່ວນໄດ້ນອນກໍຈະດີເນາະ. ເຮົາເຖົ້າແລ້ວ ບໍ່ເຖົ້າກໍບໍ່ງາມແລ້ວລະບ່າວ ນີ້ມີແຕ່ຊ່ຳນີ້ເດ້. ບໍ່ນະວ່າລໍຊ່ຳນີ້ຫາໃຊ້ໄດ້ແລ້ວ. ຄືຜູ້ຍິງ ເອົາຈັ່ງໃດ ລະບ່າວນັ່ງແບບນີ້ຄືຜູ້ຍິງນະ. ເອົ້າ ລະບ່າວນຸ່ງຊົງກໍນຸ່ງຊົງຜູ້ຍິງນະ. ໂອ້ ຕັດຂາມັນຊື່ໆ ມັນກໍເລີຍ ໃຊ່ ເອົ້າ ມັນຄືຊົງຜູ້ຍິງເນາະ. ຕັດແລ້ວມັນບໍ່ໄດ້ຫຍິບເດ້ເນາະ. ບໍ່ແຫຼະ ບ່າວຊ່ຳນີ້ແຫຼະ ລໍ ຢາກໄດ້ລໍກວ່ານີ້ມັນກໍບໍ່ມີໃນໂລກ. ຕັດຄອມເກີໃສ່ໄມ້ເນາະ ແມ່ນບໍ່? ບໍ່ ຂ້ອຍວ່າໜ້າຕານະບ່າວນີ້ລໍກວ່ານີ້ກໍບໍ່ມີຫຍັງໃນໂລກແລ້ວ. ກໍໝົດຊ່ຳນີ້ແຫຼະຄວາມຫຼໍ່ຂອງຄົນເຮົາ. ຢ່າໃຫ້ຫົວມາວຸ້ນມັກແລ້ວບັດນັ້ນນະ. ເອົາໄປນີ້ ມາເຊື່ອຄວາມຈີດີເນາະ ຈີດີເນາະ. ຄົນເຮົາກໍຫຼໍ່ໝົດແຕ່ຊ່ຳນີ້ເນາະ ຢາກຫຼໍ່ກວ່າໄດ້ໄປ. ໂດຍ. ຫຼໍ່ກວ່ານີ້ກໍບໍ່ມີເນາະ. ໂດຍ ໂອ້ ໄດ້ຍິນເຂົາ ບໍ່ໄດ້ຢາກຫຼໍ່ເດ້ລະ. ອອນຊອນຄຳເວົ້າຄຳຈາໃຫ້ໄດ້ບໍ່ຖືກຜິດຍາວ. ຄືເມື່ອຍໄລ່ມາເກີນກວ່າແຫຼະ. ກູໄລ່ກົນມາຍອມຕົວ ໃຫ້ໄລ່ອືໆ ມາຈີດີ ໃຫ້ໄລ່ອືໆ ຜິດມາຈີດີ. ອັນເດບາຍ ໃຫ້ໄລ່ອືໆ. ເອົານະບ່າວໄປພຸ້ນກ່ອນເດີ ສະບາຍດີເດີ. ໄປໆໆ. ເຮົາກໍຊິໄປຖ່າຍຄລິບຄືກັນ. ໂດຍ ໄປພຸ້ນບໍ່? ວ່າຍັງບໍ່ທັນໄດ້ຄລິບເທື່ອເດ້. ເບິ່ງຊ່າງກິນເຂົ້າບໍ່? ເອົາ ເພິ່ນກິນເຂົ້າບໍ່? ກິນເຂົ້າແນ່ແຫຼະ. ເລ່ນນີ້ກ່ອນ ເຂົາກິນເຂົ້າ ກຳລັງຈິ້ມແຂ້ວຢູ່. ບໍ່ ເຮົາຊິໄປເອົາໝາກຕອງເດ້. ເອົາໝາກຕອງຢູ່ໃສນະ? ບໍ່ຈັກນຳນ້ອງລຽກ. ບໍ່ ຄືມີກົກຕອງ ຢູ່ບ້ານກະດັບ. ໄປ ໄປເອົາໄປ ເອົາຜັກ. ໂອ້ຍ ໂອເຄ ສະບາຍດີ ໂອເຄ ເອົາ ສະບາຍດີ ໄປເອົາຜັກກະແຍງມານຳເດີ ທຸກທ່ານ ແລະ ຜູ້ໃຫຍ່ໃຈດີນຳເດີ ສະບາຍດີ. ສະຫຼຸບຊິໄດ້ກິນບໍ່ຕົ້ມໄກ່? ໄດ້ກິນແຫຼະ. ຂໍໂທດເດີທີ່ເຮົາເວົ້າຜິດອີ່ຫຍັງ ກໍຂໍໂທດໃຫ້ FC ຍົກໂທດໃຫ້ເດີ ສາທຸ. ອ້າວ ເຮົາເວົ້າຜິດຫຍັງເດ້ເນາະ. ເວົ້ານ້ອງຊາຍເຈົ້າ. ໂດຍ ໂດຍ ເນາະ ຕົ້ມໄກ່ກິນ ແລະ ຕົ້ມກັນຊ່ວງແລງໆ ແຫຼະເນາະ. ກິນເຂົ້າແລງ ເພາະວ່າຊ່ວງນີ້ກິນແລ້ວນີ້. ກະເດົາ. ຮະ? ຮະ? ວ່າກິນເຂົ້າກ່ອນ. ກິນໄໝ? ກິນໄໝ? ບໍ່ ບໍ່. ຍັງບໍ່ທັນນັ້ນບໍ່? ຍັງບໍ່ເຊົາເມື່ອຍບໍ່? ດຽວຈຶ່ງກິນ ດຽວຈຶ່ງກິນເນາະ. ເດັກນ້ອຍເພິ່ນກໍຫຼິ້ນແຊວແຊວຢູ່ພີ່ນ້ອງເນາະ. ຫຼິ້ນຍວດຍວດຢູ່ ເດີນຕະຫຼາດເນາະ. ຈັກໜ້ອຍຈັ່ງກິນເຂົ້າກິນນ້ຳເນາະ ພຸ້ນແຫຼະ. ຫາຊື້ຜັກຊື້ຫຍ້າເຂົ້າມານັ້ນກໍໄດ້. ທາງນ້ອງລຽງເພິ່ນວ່າໄດ້ໄກ່ທາງແມ່ແຕງຈິງເພິ່ນວ່ານະ ລາວມາຂາຍຈັກໂຕເທົ່າໃດເນາະ? ໄກ່ໂປກຊັ້ນ ລາວວ່າ ລາວຊື້ໂຕມັນຕາຍຕິ. ເພາະວ່າມັນອັນນັ້ນເດ້ ເຮົາມາມື້ວານນີ້ມັນເຍົາແດດເນາະ. ເມື່ອຍເລີຍ. ໄກ່ເຍົາແດດພີ່ນ້ອງ. ຖືວ່າໄດ້ຫຼາຍໂຕເຕີບເນາະ ມາວານເນາະ ໄດ້ມີແຕ່ໄກ່ຕີ ເອົາ ສ່ວນວ່ານັ້ນກໍຊ່ວງແລງໆເນາະ ໄປໃໝ່ເນາະ. ຮະ ໄດ້ໄປຢູ່ບໍ່? ຊ່ວງແລງໆ ສຽງຫຍັງ ກະດົງກົງກຽງເນາະ. ມື້ຄືນນີ້ລົມເດ້ ຝົນຕົກເມື່ອຄືນນີ້ນະເນາະ ລົມແຮງ ພາຍຸ ຫາກແຕ່ວ່າຕົກບໍ່ອັນນັ້ນປານໃດ ຕົກແບບແລ່ນກາຍນະມື້ຄືນນີ້ເນາະ. ນີ້ກໍຈັກວ່າອັນນີ້ອີກຈັກໜ້ອຍ ຝົນນະເພິ່ນແຈ້ງເຕືອນມາຊຸມື້ແລ້ວ ແຕ່ວ່າອັນນີ້ມັນອັນວ່າຕົກບໍ່ຮອດທາງນີ້ພີ່ນ້ອງເອີຍເນາະ ຕົກບໍ່ທົ່ວເນາະ. ຫິວເຂົ້າແລ້ວພີ່ນ້ອງເອີຍ ທາງນີ້ເນາະ. ບໍ່ກິນກ່ອນບໍ່? ອົດເອົາບໍ່? ກິນ. ວ່າຊິຕົ້ມໝີ່ບໍ່ໄຫວແລ້ວ ຫິວເຂົ້າແລ້ວອະ. ຕອນເຊົ້າບໍ່ຫາກິນກ່ອນເນາະ. ເຮົາໄປເຮັດວຽກໜັກຫັ້ນເດີ ຕ້ອງກິນເຂົ້າກ່ອນ. ຄຳວ່າເຮົາບໍ່ກິນເຂົ້າແລ້ວເຮົາຊິຢາກແຮງ. ເຮົາຕ້ອງກິນເຂົ້າກ່ອນ ຊ່ວງທີ່ວ່າເຮົາຊິໄປເຮັດວຽກຕອນເຊົ້າໜັກໆ. ຫິວເຂົ້ານີ້ອັນຕະລາຍເດ້ເນາະ ອົດເຂົ້າອົດນ້ຳ. ເອີຍ ບໍ່ໄດ້ມີວ່າໝາກກ້ວຍສຸກຢູ່ພຸ້ນ. ຕ້ອງກິນໝາກກ້ວຍກ່ອນ ເພາະວ່າບໍ່ໄດ້ກິນເຂົ້າ. ກ້ວຍສຸກກ່ອນ. ໂອ້ ສຽງເດັກນ້ອຍພີ່ນ້ອງເອີຍ ແຊວໆຢູ່. ແລ້ວຕິບເຂົ້າໄວ້ໃສມື້ນີ້? ຄືນນີ້ຄືເຫັນແມ່ເຈົ້າ ເຄື່ອງຄົວມາໄວ້ເທິງເຮືອນພີ້. ບໍ່ຮູ້ວ່າຢູ່ເຮືອນຄົວຫຼືເຮືອນນີ້. ຮະ? ເບິ່ງກ່ອນ. ລາວໜຶ້ງຢູ່ຕາລ່າງຄືເກົ່າບໍ່? ບໍ່. ໜຶ້ງຢູ່ຕາລ່າງເນາະ. ອ້າຍ ແລ່ນກັນແຊວຊະຢູ່ນີ້ເນາະ. ຈັກຊິປິດຄອມເມັນຢູ່ບໍ່ຄລິບນີ້ພີ່ນ້ອງເອີຍ. ເດັກນ້ອຍແລ່ນກັນຢູ່ເນຍຢູ່ເນຍຢູ່. ແຕກກັນຊວດຢູ່ ຕາຄັກອັນນີ້. ໂອ້ຍເນາະ ເດັກນ້ອຍ ເດັກນ້ອຍ ຢຸດ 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 ຢຸດ. ໂອ້ຍ ຕາຍຄັກ ປານວິນຫົວນຳເດັກນ້ອຍປານນັ້ນ. ລົ້ມ ເອົາແວ່ ເອົາແວ່ ເດັກນ້ອຍ ເອົາແວ່. ໂອ້ໂຫ ໄປຫຼິ້ນພຸ້ນກ່ອນໄປ ໄປຫຼິ້ນພຸ້ນກ່ອນ. ສຽງຍວດຢູ່ດີໆເນາະ. ໄປໃສ່ຈັກໜ່ອຍ ຈັ່ງໄປຫາຊື້ຜັກຊື້ຫຍ້າມາແລ້ວ ຈັ່ງອັນນ່າ ຫາຕົ້ມໄກ່ຕົ້ມກາເນາະ. ທາງອັນນ່າ ລ້ຽງໄປເອົາໝາກຕ້ອງຢູ່ໃສບຸ? ແຖວນີ້ມີກົກຕ້ອງຢູ່ໃສ? ດຽວໄປຮັບນີ້ ຢູ່ໃນບໍ່? ເອີ ໝາກຕ້ອງຄືວ່ານັ້ນ ຢູ່ນັ້ນມີຢູ່ເດ້. ມີຫຼືບໍ່? ມັນອັນນັ້ນ ບ່ອນໃດ? ຢູ່ພຸ້ນ ທາງເຮົາໄປສວນນະ. ຄືບໍ່ໄດ້ເປັນ ເປັນບໍ່ຊະ? ມັນກໍບໍ່ຮູ້. ຕຳເນາະ ແຊບແລ້ວຕຳຫຼາຍຄົນເນາະ. ເອົາ ຊະໃຫ້ອັນນ່າເພິ່ນກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ຂອບຄຸນກະຊິ ອຳລາໄປພຽງສ່ຳນີ້ກ່ອນ ດຽວຈັ່ງຊ່າງເພິ່ນລົງມື ຈັ່ງຂຶ້ນໄປເບິ່ງທາງນັ້ນ ພີ່ນ້ອງເພິ່ນພັກກິນເຂົ້າ 11 ໂມງໜ້ອຍໆເນາະ. ພັກໄວ້ມື້ນີ້ຊ່າງກໍໄດ້ ອາກາດດີກໍພັກໄວ້ເນາະ. ກິນເຂົ້າກິນນ້ຳກ່ອນ ມື້ອື່ນເນາະ ມື້ອື່ນລົງມືແລ້ວ ວ່າລົງມືຍົກມື້ອື່ນນີ້ເນາະ. ມື້ນີ້ກະກຽມຫາງມັນແລ້ວເນາະ. ເອົາ ກິນເຂົ້າກິນນ້ຳລະ ຢູ່ດີມີແຮງເນາະ. ພົບເຈີກັນໃໝ່ຕອນແລງ ຖ້າໄປໃໝ່ ຖ້າວ່າເມື່ອຍກໍບໍ່ໄດ້ໄປເນາະ. ໄປຕ້ອງໄດ້ໄປຊຸມື້ໃດ ເພາະວ່າຫຍ້າມັນຫຼາຍ. ຫຍ້າຫຼາຍຕ້ອງໄປຊຸມື້ເນາະ. ໄປຊະພີ່ນ້ອງ ລົມຫ້ວຍໆມາແລ້ວ ເຢັນຈ່ອຍໆມາແລ້ວເນາະ. ໄປ ສະບາຍດີຫຼາຍ ສະບາຍດີ. ໃຫ້ເພິ່ນກິນເຂົ້າກ່ອນພີ່ນ້ອງເນາະ. ໃຫ້ຕິບເຂົ້າມາກິນເດີເນາະ. ໄປໆ ຊະພີ່ນ້ອງເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ.